ບ່າວຫຼ້າກໍໄດ້ຮັບມອບໝາຍພີ່ນ້ອງເອີຍເນາະ ຈາກແມ່ທ່ອນແກ້ວພີ່ນ້ອງເອີຍ. ເພິ່ນບອກວ່າໃຫ້ຊື້ອັນມຸ້ງໄປໃຫ້ທາງອັນອ້າຍດອນແດ່ ເພິ່ນວ່າເນາະ. ເຮົາຊິໄປຊື້ມຸ້ງກ່ອນພີ່ນ້ອງເອີຍເນາະ. ເອົາມຸ້ງແດ່ອັນໜຶ່ງ. ເອົາຈັກຟຸດອະ? ມັນມີຈັກຟຸດແດ່? 5 ຟຸດຂຶ້ນໄປ. 5 ຟຸດນີ້ລາຄາເທົ່າໃດ? 55. ເອົາ 55 ກໍໄດ້ 5 ຟຸດ. ເອົາໂຕ 5 ຟຸດຈ້ະ. ເອົາ 45. ໂອ້ ຄັກແລ້ວ. ເປັນຈັ່ງໃດບ່າວດອນ? ເອົາ ສະບາຍດີ. ສະບາຍດີ ສະບາຍດີ ສະບາຍດີ. ໂອ້ ຄັກເນາະ. ໂດຍ ລົດລົ້ມເນາະ. ລົ້ມ ໂດຍ. ປໍ ເຮົາກະທັງໄຖທັງຄາດເນາະ. ໂດຍ ໂດຍ ໂດຍ. ອໍ ມີແຕ່ເຈົ້າແຫຼະຜູ້ຊາຍຊ່ອຍເພິ່ນເນາະ. ໂດຍ ໂດຍ. ໂອ້ ດີ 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 ຊ່ອຍລາວແດ່. ເປັນໃດ ເປັນໃດ? ທົດລອງເບິ່ງກ່ອນ ຊິໄດ້ລົດໄຖໃໝ່ເນາະ ບ່າວພອນ. ຊິເອົາໄປເອົາລົດໄຖໃໝ່ແຫຼະ ຂອງອ້າຍແກ້ວກໍໄດ້ມື້ນີ້. ໂອ້ ເປັນ ເກັ່ງ ເກັ່ງ ສົມຊື່ຢາກໄດ້ອີ່ຫຼີມື້ນີ້ ຊິເອົາລົດໄຖໃໝ່ໃຫ້ເພິ່ນມື້ນີ້. ລະວັງເດີ ລະວັງເດີ ໃສ່ເລກ 1 ແມ່ ແລ້ວເລັ່ງນຳແດ່ ໃສ່ເລກຫຍັງ? ໃສ່ເລກ 1. ມັນຄ່ອຍໄປ ມັນແຮງເລກ 1 ອະ ແຮງສຸດແຫຼະ. ລົງອີກແລ້ວ ລົງອີກແລ້ວ. ເປັນເລີຍນະ ເຮັດໄດ້ບໍ່ລະບັດນີ້? ໂອ້ຍ ຕາຍບັດນີ້ ຊີວິດ. ເອົາ. ໂອເຄເນາະທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ທີ່ຮັບຊົມບ່າວຫຼ້າເນາະ. ສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາ ທຸກໝ່ອງທຸກບ່ອນທີ່ຮັບຊົມເຮົາ ບ່າວຫຼ້າຢູ່ເນາະ ທົ່ວໂລກເນາະພີ່ນ້ອງ. ໂອເຄ ເຮົາກະຊິໄປຢ້ຽມຢາມທາງອັນອ້າຍດອນເນາະ. ຫຼັງຈາກຄລິບທີ່ແລ້ວເຮົາໄປ ກະເຫັນເພິ່ນອັນຢູ່ໃນກະຕ້ອມ ແລ້ວກະລຳບາກຫຼາຍພີ່ນ້ອງ. ຊີວິດເລື່ອງລາວຂອງເພິ່ນເລົ່າມາ ແລ້ວບ່າວຫຼ້າກະຊິໄດ້ເຂົ້າໄປອີກຄລິບທີສອງເນາະພີ່ນ້ອງ. ກະຊິໄດ້ຊື້ມຸ້ງເຂົ້າໄປໃຫ້ເພິ່ນເນາະ ຫຼັງຈາກທີ່ທາງອັນແມ່ເພິ່ນເນາະ ກໍຖືວ່າທາງແມ່ແກ້ວເພິ່ນໃຫ້ບ່າວຫຼ້າຊື້ມຸ້ງໄປຝາກເພິ່ນເນາະ. ເມື່ອເພິ່ນຢູ່ໃນກະຕ້ອມນ້ອຍເພິ່ນຄົນດຽວ ກະນອນບໍ່ມີມຸ້ງເນາະພີ່ນ້ອງ ກໍເລີຍຍຸງກິນຫຍັງແດ່ຫຼາຍຢ່າງເນາະພີ່ນ້ອງ. ໂອເຄ ບ່າວຫຼ້າກໍຊິໄດ້ໄປແວະຊື້ມຸ້ງຊື້ໝອນ ຫຼືວ່າຊື້ມຸ້ງໄປໃຫ້ເພິ່ນເນາະພີ່ນ້ອງເອີຍ. ໂອເຄ ໄປຕິດຕາມ ແລະ ຮັບຊົມກັນໄດ້ເລີຍ. ເອົາ ໂອເຄພີ່ນ້ອງເອີຍ ບ່າວຫຼ້າກໍເດີນທາງມາຮອດຮ້ານຫວຽດແລ້ວພີ່ນ້ອງ. ກະເປັນການ ບ່າວຫຼ້າກໍໄດ້ຮັບມອບໝາຍພີ່ນ້ອງເອີຍເນາະ ຈາກແມ່ທ່ອນແກ້ວພີ່ນ້ອງເອີຍ. ເພິ່ນບອກວ່າໃຫ້ຊື້ອັນມຸ້ງໄປໃຫ້ທາງອັນອ້າຍດອນແດ່ ເພິ່ນວ່າເນາະ. ເຮົາຊິໄປຊື້ມຸ້ງກ່ອນພີ່ນ້ອງເອີຍເນາະ. ເອົາມຸ້ງແດ່ອັນໜຶ່ງ. ເອົາຈັກຟຸດອະ? ມັນມີຈັກຟຸດແດ່? 5 ຟຸດຂຶ້ນໄປ. 5 ຟຸດນີ້ລາຄາເທົ່າໃດ? 55. ເອົາ 55 ກໍໄດ້ 5 ຟຸດ. ເອົາໂຕ 5 ຟຸດຈ້ະ. ກະຊິໄປກັບບ່າວພອນມື້ນີ້. ສະບາຍດີບ່າວພອນ ສະບາຍດີ. ຊິເຂົ້າໄປຢ້ຽມຢາມທາງອ້າຍດອນເພິ່ນພີ່ນ້ອງເອີຍເນາະ. 55 ບໍ່? ກະຊິໃຊ້ເງິນທາງແມ່ທ່ອນແກ້ວຄືເກົ່າພີ່ນ້ອງເອີຍ. ເອົາ 45. ທອນ 45 ພີ່ນ້ອງ. 8,000. ໂດຍ ໂດຍ ໂດຍ. ເອົາ ໃຫ້ບ່າວພອນຖື. ໂອເຄພີ່ນ້ອງ. ໄປພີ່ນ້ອງ ໄປທາງເຮືອນອ້າຍດອນເລີຍໄປ. ໄປເບິ່ງກັນພີ່ນ້ອງເອີຍ. ເຮົາເດີນທາງກໍບໍ່ໄກປານໃດດອກເນາະ ບ່າວພອນເນາະ ປະມານ 2 ກິໂລເນາະ. ເຮົາຊິຣີວິວຫົນທາງ ອັນທາງໄປໃຫ້ທຸກຄົນໄດ້ເບິ່ງເນາະ ວ່າທາງໄປບ້ານອ້າຍດອນມັນເປັນຈັ່ງໃດເນາະ. ໄປ ອ້າຍແກ້ວ ລຸຍເລີຍເຮົາ. ໂອ້ ສະບາຍດີອ້າຍແກ້ວ. ສະບາຍດີ. ກະເປັນຈັ່ງໃດຄວາມຮູ້ສຶກວ່າຊິໄປເບິ່ງອັນທາງອ້າຍດອນເພິ່ນ? ດີໃຈນຳ. ເອີ ຄ້າຍໆຄືກັບຊີວິດເຈົ້າຢູ່ບໍ່? ໂດຍ ແມ່ນ. ໄປ ໄປເບິ່ງເນາະວ່າເລື່ອງລາວຂອງເພິ່ນຊິເປັນຈັ່ງໃດ. ໂດຍ. ໄປພີ່ນ້ອງເອີຍ. ນີ້ກະຄືຫົນທາງໄປພີ່ນ້ອງເນາະ ເຮົາຊິຂ້າມເຊໄດ້ເນາະ. ໂດຍ. ເອົາໄປເບິ່ງນຳກັນພີ່ນ້ອງ ຂ້າມເຊນະ. ເພາະວ່າເພິ່ນຊິຢູ່ຝັ່ງນະພີ່ນ້ອງເອີຍ ຝັ່ງເຊ ພາຂົວອູ່ໄປເນາະ. ເພາະວ່າບ່າວຫຼ້າໄປມື້ວານນີ້ກະພາຂົວອູ່ພີ່ນ້ອງເອີຍ. ແຕ່ວ່າຊິຣີວິວຫົນທາງໃຫ້ທຸກຄົນເບິ່ງ. ອັນນີ້ກະເປັນອັນໝູ່ບ້ານໜຶ່ງພີ່ນ້ອງເອີຍ ທີ່ຢູ່ໃນຈຸດສຸມລວມທວາຍນີ້ກະ ມັນຫຼາຍໆບ້ານເນາະ ມາຢູ່ລວມກັນ ເພິ່ນກະເອີ້ນຈຸດສຸມເພິ່ນວ່າ ຈຸດສຸມລຳທວາຍ ຫຼືວ່າບ້ານລຳທວາຍພີ່ນ້ອງເອີຍ. ເພາະວ່າຫົນທາງໄປກະຊິຂ້າມຂົວອູ່ພີ່ນ້ອງເອີຍ. ໃຫ້ທຸກຄົນໄດ້ເບິ່ງ. ອຸ້ຍ ໃຈເຢັນລູກພີ່. ນ້ຳຫຼາຍບໍ່? ພີ່ນ້ອງເອີຍ ເບິ່ງໄປນີ້ ເສັ້ນທາງ. ໂອ້ ບ່າວພອນທາງຫຼັງພີ່ນ້ອງ ຕົກຂຸມແຫຼະ. ນີ້ທາງໄປ ລະວັງ ລະວັງ ຢ່າ ເຮີ້ຍ ໄປຟຽດກັນລົງຂຸມແລ້ວບັດນີ້. ໃຈເຢັນ ໃຈເຢັນ. ທາງໄປຊ່ວງໜ້າຝົນມັນກໍລຳບາກແດ່ພີ່ນ້ອງເອີຍ. ແມ່ນ ນ້ຳເຊາະໄປໝົດ. ຄືວ່າທາງອ້າຍດອນນີ້ ຮູ້ສຶກວ່າເພິ່ນແບບວ່າລູກກຳພ້າໂດດດ່ຽວພີ່ນ້ອງເອີຍເນາະ. ແມ່ນ. ດຽວຊິໃຫ້ອ້າຍແກ້ວກັບອ້າຍດອນຈັບຄູ່ກັນເລີຍມື້ນີ້. ປາດ ພີ່ນ້ອງ ນ້ຳ. ເຮົາຊິຂ້າມສະພານໄປກ່ອນພີ່ນ້ອງນີ້. ໂດຍ. ປາດໂທ້ ນ້ຳພີ່ນ້ອງ ທາງໃຕ້ພີ່ນ້ອງນີ້ ທາງເໜືອເດ້ ໃສ່ເບິ່ງທາງເໜືອ. ປາດໂທ້ ນ້ຳຫ້ວຍຫຼາຍອີ່ຫຼີພີ່ນ້ອງເອີຍ. ນີ້ ນ້ຳເຊ. ເພາະເຮົາຊິຂ້າມໄປຫາອ້າຍດອນນີ້ ສະພານຂ້າມໄປພີ່ນ້ອງ. ອໍ ຄືອຽງຂ້າງໜຶ່ງແລ້ວບັດນີ້ ນັ້ນ ເນາະ ຄືອຽງຂ້າງໜຶ່ງເນາະ ອຽງຂ້າງໜຶ່ງແລ້ວໜັກ. ຊາວບ້ານເພິ່ນກໍຊິໄປນະ. ເພິ່ນມາແຕ່ທາງໃດ ມາແຕ່ໄຮ່ແຕ່ນາບໍ່ ຊາວບ້ານນີ້ເນາະ. ເພິ່ນມາແຕ່ບ້ານໜຶ່ງນີ້ພີ່ນ້ອງເອີຍ ບ້ານລະປຽດ. ອັນນີ້ກໍຄືບ້ານລຳທວາຍເນາະ ລຳທວາຍເກົ່າເນາະ. ໂດຍ ແມ່ນ. ແລ້ວເພິ່ນຍ້າຍເຂົ້າໄປຝັ່ງນັ້ນ ພໍດີເປັນສອງບ້ານເນາະ. ໂດຍ. ນີ້ພີ່ນ້ອງເອີຍ ບ້ານລຳທວາຍເກົ່າກໍມີຕົ້ນໄມ້ ຕົ້ນໝາກພ້ອມໝາກພ້າວຫຼາຍເນາະ. ໂດຍ. ໝາກພ້າວ ໝາກພ້າວນ້ອຍໆ ໝາກພ້າວລີບເນາະ. ໂດຍ. ເພາະມັນຫຼາຍປີແລ້ວ ພີ່ນ້ອງເອີຍ. ນີ້ຄືໝູ່ບ້ານລຳທວາຍ ພີ່ນ້ອງເອີຍ. ທາງໜ້າຝົນນີ້ມັນຊິເປື້ອນເນາະ. ໂດຍ. ໂອ້ ໄດ້ບໍ່? ໃຜວະ? ບ້ານລຳທວາຍ. ອໍ. ອໍ ຄືບໍ່ລັດໄປພີ້ ລົງພຸ້ນເລີຍບໍ່? ອໍ ພີ່ນ້ອງ ລຳບາກ ໃຈເຢັນເດີ ໃຈເຢັນ ເອົາ ເອົາ ພີ່ນ້ອງ ເອົາ ໂຄ້ງກໍມັນຕ້ອງໂຄ້ງເນາະ. ແມ່ນ. ຝົນຕົກເບິດຄືນເນາະ ນ້ຳດີນະພີ່ນ້ອງ ປີນີ້ ໄຮ່ນາຕາກ້າເພິ່ນດຳ ໃກ້ຊິແລ້ວແລ້ວແຖວນີ້ເນາະ. ໂດຍ. ນີ້ ເອົາພອນເຂົ້າໄປກ່ອນ ໄປ ລຸຍ ລຸຍ ອໍ ມີໝູນະພີ່ນ້ອງ. ອຸ້ຍ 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 ໄລ່ໝູ ໝູປ່າ ເຂົ້າໃນປ່າເນາະ. ເອີ. ໂອ້ ມັນຕ້ອງລົງຫ້ວຍເນາະນີ້. ແມ່ນ. ທາງທະເລກໍໄປໃສນີ້? ຈັ່ງວ່າ ເຂົາໄປນາເຂົາ ແຕ່ມັນຕ້ອງຜ່ານຫ້ວຍໄປ. ຄົນຕາຍນີ້ເຂົາແລ້ວແລ້ວບໍ່? ແລ້ວແຫຼະ. ນີ້ ນີ້ເຮືອນຕົວນີ້ນະ. ລະວັງເດີ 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 ລົ້ມລົງນີ້ແຕ່ຊິຫົວ ເອີຍ ເບຣກນຳນີ້ ເອີ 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 ປ່ອຍໄຫຼແລ້ວເລື່ອງເບຣກ ບໍ່ທັນໄດ້ນີ້ ຫົວທຸຍ ເພາະວ່າລົດຄັນນີ້ມັນແບບວ່າ ມັນເຄີຍລົ້ມນະ ມັນກໍລົ້ມແລ້ວນະ ລົ້ມລົງນີ້ກໍ ໂອ້ ພໍດີເລີຍ ໂທລະສັບເຮົາທັງສອງໜ່ວຍ. ເອົາ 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 ດີໆ ດີໆ. ແຕ່ບໍ່ເປັນຫຍັງດອກ ດິນນີ້ເນາະ ດິນຊາຍ. ເອີ ດິນຊາຍບໍ່ຄືດິນຕົມເນາະ ມັນຊິມື່ນເນາະ. ແມ່ນ. ພີ່ນ້ອງເອີຍ ຮຶບ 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 ອໍ ຕະໂສ ພີ່ນ້ອງເອີຍ. ເບິ່ງຕົ້ນໄມ້ລົ້ມບໍ່? ເອີ ຕົ້ນໄມ້ລົ້ມທັບທາງກໍມີ. ໂອ້ ມາຮອດແລ້ວໄດ໋ນີ້ ດຽວໆໆ ແລ້ວກໍນີ້ບ່ອນເພິ່ນຢູ່ ໂອ້ ເພິ່ນໄປເຮັດໄຮ່ໃສ່ນາ ດຳນາໃສ່ເຂົາໄດ້. ເອົາໄປພຸ້ນເລີຍ ສາວ ທາງເຂົາ ຕ້ອງແວະເຂົ້າຮອດເຮືອນເພິ່ນ. ເອົາ ພີ່ນ້ອງເອີຍ ເຮົາກໍເດີນທາງມາຮອດບ່ອນທີ່ອ້າຍດອນມາຢູ່ນຳເນາະ. ອັນນີ້ຄືຖຽງບ່ອນເພິ່ນທີ່ມາຢູ່ນຳບໍ່ ບ່າວພອນ? ແມ່ນແຫຼະ. ນີ້ເນາະ. ຖຽງຫຼັງນີ້. ເອີ ມັນກໍບໍ່ໄດ້ໃຫຍ່ນີ້ ລູກເພິ່ນກໍຫຼາຍຄົນຢູ່ນີ້ ພີ່ນ້ອງເອີຍ. ແມ່ນ ລູກເພິ່ນຫຼາຍຄົນແລ້ວທີນີ້ແຫຼະ. ນັ້ນແຫຼະ ເນາະ. ຍາມແລງເພິ່ນກໍນອນນີ້ຍາມແລງ. ເອີ ແຕ່ວ່າ ຍາມນາແຫຼະເພິ່ນ ຄອບຄົວເພິ່ນຮຸບມານອນນາ ເພິ່ນບໍ່ມີບ່ອນຢູ່. ເອີ ເພິ່ນບໍ່ມີບ່ອນຢູ່ ເພິ່ນກໍເລີຍຕັດສິນໃຈຕົວນັ້ນເນາະ. ເບິ່ງດູນີ້ ລູກເຕົ້າເພິ່ນກໍຫຼາຍຄູ່ຫຼາຍຄົນ ບາງເທື່ອແບບວ່າ ອັນເຂົາພັດນອນເປັນຄູ່ຜົວເມຍເນາະ ເຂົາພັດຢາກມີອັນວຽກສ່ວນຕົວຂອງເຂົາຫັ້ນນະ. ເຂົາ ອ້າຍດອນລາວກໍຄືຊິອຶດອັດໃຈຄືເລື່ອງນັ້ນແຫຼະເນາະ. ເກງໃຈລາວກໍເລີຍ. ແມ່ນຄວາມລາວຢູ່ໃດ໋ ບາງທີຖຽງນ້ອຍໆ ລູກເຕົ້າເພິ່ນນຳແດ່ ບາດນີ້ຄົນທີ່ຢູ່ນຳກັບລູກເພິ່ນມີທັງຜູ້ແຊຜູ້ສາວ ມີທັງນັ້ນເນາະ. ແມ່ນ. ມັນກໍເລີຍແບບຢູ່ຍາກເລີຍ ແບບນີ້ເຮົາໄປຊິນອນກັບຜູ້ຍິງກໍບໍ່ໄດ້ແລ້ວ ໂຕເຮົາໃຫຍ່ແລ້ວເນາະ ຜູ້ຍິງ 14 15 ເນາະ. ແມ່ນຄວາມລາວແຫຼະ ອຶດອັດໃຈໄດ໋ເນາະ. ເອີ ພີ່ນ້ອງເອີຍ ໄປ ໄປເບິ່ງເລື່ອງລາວຂອງລາວ ລາວຢູ່ໃສດຽວນີ້. ໂອ້ ດຳນາ ໄປ ໄປເບິ່ງ ໄປ ໄປພອນ ໄປ ໄປເບິ່ງດຳໄຮ່ດຳນານີ້ ບ່ອນເພິ່ນຢູ່ຄັບພີ່ນ້ອງ. ກໍບໍ່ໄດ້ໃຫຍ່ໂຕຫຍັງ ຄົນບັດເຈັດແປດຄົນພີ່ນ້ອງເອີຍ ລຳບາກໃຈແຫຼະພີ່ນ້ອງເອີຍເນາະ. ສະບາຍດີລູກ ສະບາຍດີ ສະບາຍດີ. ຍົກມືດູ. ເອີ ເອົາ ພີ່ນ້ອງເອີຍ ປາດໂທ້ ເຂົ້າເພິ່ນເລີ່ມຂຽວ ສຸດຍອດເລີຍເນາະ ເລີ່ມຂຽວແລ້ວ. ນາເພິ່ນອຽງຄືຫຍັງນີ້? ອັນນີ້ບໍ່ ນາທີ່ວ່າເພິ່ນມາຢູ່ນຳ ມາເຮັດນຳຫັ້ນເນາະ? ແມ່ນແຫຼະ. ອັນນີ້ເນາະ ໄປ ບ່າວແກ້ວກັບບ່າວພອນໄປນຳໜ້າໄປເບິ່ງເພິ່ນ. ປາດໂທ້ ພີ່ນ້ອງເອີຍ ນີ້ ຄືເພິ່ນກະສູ້ຊີວິດຂະໜາດ ອ້າຍດອນເພິ່ນເນາະ ຄັນນາເພິ່ນວ່ານີ້ຮະ. ໂອ້ ນີ້ພີ່ນ້ອງ ນີ້ ເອີ ເພິ່ນກໍຢູ່ກັນຫຼາຍຄົນຕົວະນີ້ເນາະ. ນີ້ ແມ່ນອີ່ຫຼີພີ່ນ້ອງເອີຍ. ວລາກໍໄດ້ຊື້ມຸ້ງມາແລ້ວພີ່ນ້ອງເອີຍເນາະ ໄດ້ຊິໄວ້ໃຫ້ເພິ່ນ. ໂອ້ ນີ້ ພຸ້ນ ຜູ້ທີ່ເພິ່ນຢູ່ ອັນນັ້ນບໍ່ ຜູ້ທີ່ເພິ່ນມາຢູ່ນຳຫັ້ນເນາະ. ເພິ່ນດຳໄຮ່ດຳນາພີ່ນ້ອງເອີຍ ນີ້. ໂອ້ ລົດຕິດລົມບໍ່? ລົດຕິດລົມພີ່ນ້ອງເອີຍ. ໂອ້ຍ ໂອ້ ບ່າວພອນໄປທາງນີ້ ດຽວກ່ອນ ດຽວຄ່ອຍລ້າງມືກ່ອນ. ໂອ້ ໄປທາງນີ້ເນາະພີ່ນ້ອງ. ປາດໂທ້ ໃກ້ຊິແລ້ວລະເນາະ. ຊິແລ້ວໄຮ່ແລ້ວນາແລ້ວຕົວນີ້. ໂອ້ ອັນນີ້ກະເປັນລູກສາວຂອງອີ່ແມ່ນັ້ນລະຫວັງ ເພິ່ນມາດຳໄຮ່ດຳນາເນາະພີ່ນ້ອງເນາະ. ດຳຊິແລ້ວແຫຼະເນາະ. ໂອ້ ພີ່ນ້ອງເອີຍ ຍັງອີກສາມສີ່ໄຮ່ນີ້ກໍແລ້ວແລ້ວນີ້ເນາະ. ຄັກເນາະ ແຂງບໍ່? ແຂງຢູ່ບໍ່? ອັນນີ້ກໍໜ້າຈະເປັນລູກສາວຂອງອັນນ່າເພິ່ນເນາະ ຜູ້ທີ່ເພິ່ນຢູ່ນຳຫັ້ນບໍ່? ແມ່ນ. ບ່າວດອນຢູ່ນຳຫັ້ນເນາະ. ໂດຍ. ຊຸມເຈົ້ານອນໄຮ່ນອນນາເນາະ. ແມ່ນ. ໂອ້ ສະເພາະແລ້ວບ່າວດອນເພິ່ນບໍ່ມີບ່ອນຢູ່ບ່ອນອາໄສເນາະ ບ່າວພອນເນາະ. ແມ່ນ. ມັນກໍຄືວ່າເພິ່ນຢູ່ນຳກັນເປັນຜູ້ແສບຜູ້ສາວເນາະ ເປັນອັນໃດເພິ່ນກໍເກງໃຈແມ່ນຄວາມຫັ້ນແຫຼະເນາະ. ພີ່ນ້ອງເອີຍ ອັນນີ້ເພິ່ນກໍເປັນຜູ້ສາວໃຫຍ່ ເປັນສາວແລ້ວ ບາງທີຖຽງນ້ອຍໆເນາະ ເຮົານອນນຳກັນຫັ້ນເດ້ ມັນກໍບໍ່ຫວິດກັນເນາະ ບ່າວພອນເນາະ. ໂອ້ ຈັກຊິເຮັດຈັ່ງໃດ ເອົາໄປເບິ່ງທາງບ່າວແກ້ວເພິ່ນໄປ ອັນ ຊ່ອຍ ອັນນະ ທາງອ້າຍດອນເພິ່ນເອົາລົດຂຶ້ນພີ່ນ້ອງເອີຍ. ເອົາດີໆ ເອົາດີໆ ໂອ້ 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 ຂຶ້ນແລ້ວ. ໂອ້ ດິນມັນອັນນັ້ນເນາະ ດິນມັນລົ້ມ. ໂອ້ ສະບາຍດີ ສະບາຍດີ. ໂອ້ ດິນມັນອັນນີ້ເນາະ ບ່າວດອນລາວເປັນຄົນຂັບເນາະ. ແມ່ນ. ໂອ້ ຈັດໄປບ່າວດອນ ຈັດໄປ ໃສ່ເລກໜຶ່ງ. ເອົາ ເອົາ ອໍ ລຸຍເປັນລຸຍບາດນີ້ເນາະ. ໂອ້ ຄັກແລ້ວ ເປັນຈັ່ງໃດບ່າວດອນ? ເອົາ ສະບາຍດີ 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 ສະບາຍດີ. ໂອ້ ຄັກເນາະ. ໂດຍ. ລົດລົ້ມເນາະ. ລົ້ມ ໂດຍ. ອໍ ເຮົາກະທັງໄຖທັງຄາດເນາະ. ໂດຍ ໂດຍ ໂດຍ. ອໍ ມີແຕ່ເຈົ້າແຫຼະຜູ້ຊາຍຊ່ອຍເພິ່ນເນາະ. ໂດຍ ໂດຍ. ໂອ້ ດີ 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 ດີ. ໂອ້ ພີ່ນ້ອງ ລົດລົ້ມເພິ່ນວ່າ. ເປັນຈັ່ງໃດ ກິນເຂົ້າກິນປາແລ້ວ? ໂດຍ ກິນແລ້ວ. ມື້ນີ້ມີຂອງມາຝາກເດີ ມີມຸ້ງເດີ. ໂດຍ ໂດຍ ໂດຍ. ກະຊິໃຫ້ມາເບິ່ງມາແປງບ່ອນຢູ່ບ່ອນອາໄສຊຸມເຈົ້າແຫຼະເດີ. ໂດຍ ໂດຍ ໂດຍ. ເອົາ ເຮັດວຽກໄຖນາໄປ ໄຖນາເລີຍ. ເອົາ ຊິເບິ່ງ ໄຖນາແລ້ວຈັ່ງມາຄຸຍກັນ. ໂດຍ ໂດຍ. ເອົາ ພີ່ນ້ອງເພິ່ນກະຊິອັນນັ້ນ ນີ້ພີ່ນ້ອງ ລົ້ມຕະຫຼອດບໍ່? ສະບາຍດີ ສະບາຍດີລຸງ. ໂດຍ ໂດຍ. ເອົາ ເຮັດແນວໃດບາດນີ້? ດຽວໆ ເອົາໄປໂລດ ໄປໂລດ ພີ່ນ້ອງ. ຄັກອີ່ຫຼີ. ໄຫວບໍ່ລະ? ໃຫ້ແກ້ວມາຊ່ອຍ ແກ້ວ. ກີ້ນີ້ແກ້ວເອົາລົດຂຶ້ນຊ່ອຍໜ່ອຍແກ້ວ. ໂອ້ ລົດລົ້ມ ພີ່ນ້ອງເອີຍ. ເພິ່ນໄຖຮຸດແລ້ວ ບາດນີ້ຝົນມັນເລັ່ງ ແລ້ວກໍນ້ຳມັນກໍຫຼາຍແລ້ວ ມັນຢາກລົ້ມໃນຊ່ວງນີ້ເນາະ. ໄອ້ແກ້ວໄຖບໍ່? ລອງເບິ່ງດູ ເອົາລອງດູແກ້ວ. ເອົາ ຊ່ອຍລາວແດ່. ເປັນໃດ ເປັນໃດ? ທົດລອງເບິ່ງກ່ອນ ຊິໄດ້ລົດໄຖໃໝ່ເນາະ ບ່າວພອນ. ຊິເອົາໄປເອົາລົດໄຖໃໝ່ແຫຼະ ຂອງໄອ້ແກ້ວກໍໄດ້ມື້ນີ້. ໂອ້ ເປັນ ເກັ່ງ ເກັ່ງ. ສົມຊື່ຢາກໄດ້ອີ່ຫຼີມື້ນີ້ ຊິເອົາລົດໄຖໃໝ່ໃຫ້ເພິ່ນມື້ນີ້. ບ່າວແກ້ວເພິ່ນ. ລະວັງມັນຕົກຮ່ອງເກົ່າເດີ. ໄອ້ດອນເພິ່ນກໍບໍ່ໄດ້ຢູ່ຊື່ໆເນາະ. ວຽກເບິດມື້ບໍ່? ລະວັງເດີ ລະວັງເດີ ໃສ່ເລກ 1 ແມ່ ແລ້ວເລັ່ງນຳແດ່ ໃສ່ເລກຫຍັງໄຖນາຫະ? ໂອ້ຍ ໃຜເຄີຍ ຕາຍ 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 ດິນຕົມ ວ່າຊິຍັງໄປໃສ່ເລກ 2. ໃສ່ເລກ 1. ມັນຄ່ອຍໄປ ມັນແຮງເລກ 1 ອະ ແຮງສຸດແຫຼະ. ແລ້ວເລກ 1 ທາງຂ້າງພີ້ ຢູ່ເທິງພີ້ ເລກ 1 ເອີ ຫາເດ ເອົາ ຫຼົບໄປແລ້ວ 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 ເອົາ ໄປແລ້ວນະ ເຮັດໄດ້ບໍ່ລະບາດນີ້ ໂອ້ຍ ຕາຍບາດນີ້ ຊີວິດ ເອົາ ບໍ່ໄດ້ແລ້ວ ລົ້ມອີກແລ້ວ ສຸດ ສຸດ ຖອດໄຖ ຖອດໄຖແລ້ວຂຸດເອົາຄືເກົ່າ ເອົາ ຫາງານໃຫ້ໄອ້ດອນເຮັດແຫຼະ ໄອ້ແກ້ວ. ໂອ້ ຖອດບໍ່ໄດ້ເລີຍບາດນີ້ ເຮັດແນວໃດບາດນີ້? ໝົດເອົາແລ້ວນະ ມາ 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 ລົມຢູ່. ລຳບາກເນາະ. ເວລາມີນ້ຳຝົນຕົກມັນກໍ ເຈົ້າບໍ່ດຸດເຮັດເປັນໄຮ່ດຽວນີ້ ນີ້ດຸດເປັນໄຮ່ດຽວເລີຍນີ້ ນີ້ໄຮ່ດຽວເລີຍ ຍາວໄປໄດ້ຮອດຂ້າງນະ ຜູ້ດຸດນະ. ມີເງິນນີ້ແຫຼະ ຢາກມີເງິນດຸດໃຫ້ມັນສະເໝີ ໃຄແດ່ ເອີ ມີເງິນນະມັນເປັນໂປ້ນນີ້ ຄັນມີເງິນດຸດໄປພຸ້ນມັນກໍສະເໝີ. ເອີ ພໍເພິ່ນລ້ຽງໝາຫຼາຍເນາະ ໝາເຈົ້າເບິດບໍ່ນີ້ຫະ? ເອີ ໝາການນະ ໝາດຳການນະ ໝາຂ້ອຍສອງໂຕກໍໝາດຳ. ພີ່ນ້ອງເອີຍ ຍາມໄຮ່ຍາມນາ ບໍ່ ລົມຄັ້ງທີສອງແລ້ວບໍ່ພອນເອີຍນີ້ ສອງເທື່ອແລ້ວ. ເອົາ ດຽວເຮົາຊິໄປສອບຖາມທາງເອື້ອຍເພິ່ນຊົ່ວຄາວອີກໜ້ອຍໜຶ່ງພີ່ນ້ອງເອີຍ. ເອົາ ສະບາຍດີເດີ ສະບາຍດີເນາະ ກໍມາສອບຖາມທາງອັນກ່ຽວກັບໄອ້ດອນນີ້ແຫຼະເພີ່ມເຕີມເດີ. ໂດຍ ເພິ່ນເປັນຈັ່ງໃດມາຈັ່ງໃດເນາະ ກໍຄືວ່າດອນນີ້ ໄອ້ດອນນີ້ເຈົ້າເກັບມາລ້ຽງບໍ່? ແມ່ນ ວ່າຫັ້ນກະຄົນພຸ້ນ. ອໍ ບ້ານຫຍັງກໍຫ້ວຍຊານ. ໂດຍ ແມ່ເຂົາບ້ານຫ້ວຍຊານ ບ້ານເກີດ. ໂດຍ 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 ແຕ່ວ່າແມ່ເຂົາມາເອົາຜົວຢູ່ບ້ານຂ້ອຍນີ້. ແລ້ວຕໍ່ມາແລ້ວແມ່ຫັ້ນໂຊ. ໂດຍ ແມ່ຫັ້ນໂຊແລ້ວກໍຕາຍ. ໂດຍ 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 ຕາຍແລ້ວ ມັນກໍຍັງນ້ອຍເນາະ ປະມານອາຍຸ 10 ປາຍນັ້ນແຫຼະ. ແລ້ວກໍມັນຢູ່ແຖວນັ້ນແຫຼະ ຢູ່ແບບບໍ່ມີພີ່ນ້ອງນີ້ແຫຼະ. ໂອ້ ແຕ່ວ່າມີຢູ່ພີ່ນ້ອງ ເຂົາຍັງບໍ່ຮູ້ຈັກເດ້ ມັນຍັງນ້ອຍມານຳແມ່. ເອີ ແຕ່ວ່າຢູ່ເມືອງເຊໂປນພຸ້ນເນາະ. ແມ່ນ ໄກພີ່ນ້ອງເອີຍ ເມືອງເຊໂປນ ບ້ານນາສານເນາະ. ໂດຍ ແລ້ວກໍຕໍ່ມາ ຕໍ່ມາແລ້ວກໍພໍ່ອີກໂຊນະ. ພໍ່ໂຊກໍຕາຍຄືກັນ ຕາຍ ເລີຍມັນກໍໄປໄທ ໄປໄທປະມານປີໜຶ່ງນັ້ນແຫຼະ. ອໍ ບໍ່ໄດ້ເງິນຈັກກີບ ແລ້ວກັບມາ ແລ້ວກັບມາ ກັບມາຮອດມຸກດາຫານນີ້ ໄປຖືກເຂົາກັກຕົວ ເຂົາຈັບ ຈັບຕົວແລ້ວປະມານເດືອນໜຶ່ງແຫຼະຢູ່ນະຫັ້ນ. ໂດຍ ໂດຍ ຈົນບໍ່ໄດ້ກິນເຂົ້າກິນນ້ຳ ກິນພໍບໍ່ຕາຍແລ້ວເຂົາວ່າ. ແລ້ວກໍມາກັບລູກຊາຍເຂົາ. ມາແລ້ວກໍບໍ່ໄດ້ໄປໃສເລີຍບັດນີ້ຫັ້ນ. ເຈົ້າບັດບໍ່ມີບ່ອນຢູ່ເລີຍເນາະ. ແມ່ນ ບໍ່ມີບ່ອນຢູ່ ກໍຄືວ່າ ທາງໄອ້ດອນນີ້ ບໍ່ມີພໍ່ມີແມ່ແລ້ວເນາະ ບໍ່ມີພີ່ມີນ້ອງເນາະ. ແມ່ນ ບໍ່ມີພໍ່ບໍ່ມີແມ່ ແລ້ວເຈົ້າກໍເລີຍອາສາເກັບເພິ່ນມາລ້ຽງເລີຍ. ແມ່ນ ແຕ່ວ່າບໍ່ມີບ່ອນຢູ່ ແຕ່ຂ້ອຍເກັບໄວ້ ຢູ່ນຳຂ້ອຍ. ເລື່ອງຈິງເນາະ. ແມ່ນ ຂ້ອຍກໍໃຊ້ວຽກໄວ້ຊີ້ແຫຼະ. ໂດຍ ໂດຍ ໃຊ້ມັນຫັ້ນແຫຼະ. ໂດຍ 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 ແຕ່ວ່າດຽວນີ້ກໍດີໃຈນຳ ໃຫ້ເພິ່ນຊ່ວຍ. ຢ້ານວ່າລູກຂ້ອຍກໍຫຼາຍຄົນບັດນີ້ ມີແຕ່ລູກຜູ້ຊາຍໝົດ. ແມ່ນ ແລ້ວກໍ ແຕ່ວ່າລູກຂ້ອຍກໍພຸ້ນຍັງຢູ່ເມືອງໄທ. ໂດຍ ແລ້ວຂໍອະນຸຍາດຖາມເນາະ ໃນຖຽງເຈົ້ານີ້ຢູ່ກັນຈັກຄົນ ຖຽງນ້ອຍໆນີ້? ຖຽງນ້ອຍນີ້ ນອນນຳກັນເບິດນີ້ເລີຍເນາະ. ແມ່ນ ນອນ ໂອ້ ເຕັມກັນນີ້ແຫຼະ. ແຕ່ພໍແລ້ວລາວຈັ່ງວ່າຢາກອອກມາປູກກະຕ້ອມນັ້ນນະເນາະ. ໂດຍ ລາວກໍອຶດອັດໃຈແຫຼະເນາະ. ອຶດອັດ ແມ່ນຄວາມເລີຍ ບາງທີກໍນອນໃນຕາລາງຫັ້ນເດ້ ນອນໃນຕຽງຫັ້ນ. ບໍ່ໄດ້ນອນໃນນະ ມັນຄັບແຄບເດ້. ມັນຄັບແຄບ. ແມ່ນ ແລ້ວກໍອີກຢ່າງ ເຈົ້າກໍມີລູກສອງລູກສາວນອນນຳກັນ ມັນກໍບໍ່ຄືແຫຼະເນາະ. ໂດຍ ມັນກໍອັນຕະລາຍແດ່ພີ່ນ້ອງເອີຍເນາະ. ນັ້ນແຫຼະ ຈັ່ງວ່າ ໂອ້ຍ ຈັກຊິເຮັດຈັ່ງໃດ. ໂດຍ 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 ແບບລູກກຳພ້າກຳພ້ອຍເດ້ນີ້ຫະ ບໍ່ມີ ແຕ່ວ່າພໍ່ແມ່ບໍ່ມີ ເອື້ອຍນ້ອງກໍບໍ່ມີຈັກຄົນ ຈະຊິວ່າແນວໃດ. ໂດຍ ກຳພ້ອຍເຂົາວ່າເນາະ. ໂດຍ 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 ແຕ່ແມ່ນີ້ກໍຄືສົງສານມັນ ບໍ່ໃຫ້ໄປໃສວ່າ ເປັນຫຍັງກໍຢູ່ນີ້. ແຕ່ເຮົາກໍຖາມຢູ່ ເຮົາກໍຖາມຄວາມຮູ້ສຶກເພິ່ນວ່າ ເຂົາຮ້າຍເຈົ້າບໍ່? ບາງເທື່ອກໍບໍ່ໄດ້ຮ້າຍ ແຕ່ເຮົາກໍເກງໃຈລາວວ່າ. ແມ່ນ ແລ້ວກໍບາງເທື່ອເຂົາກໍເວົ້າແນວນັ້ນແນວນີ້ ບາງເທື່ອກໍ ເກງໃຈເຂົາ ເພິ່ນວ່າ. ແມ່ນແລ້ວ ເຮົາກະ ແຕ່ລູກເຮົາກໍຍັງເວົ້າຍັງວ່າ ສຸດວ່ານະ. ແມ່ນ ເວົ້າໄດ້ວ່າ ແຕ່ວ່າເວົ້າກະເຮົາກະຮັກແພງມັນ ເນາະ ຄິດໃສ່ວ່າມັນບໍ່ມີພໍ່ມີແມ່ ບໍ່ມີເອື້ອຍມີນ້ອງຫັ້ນນະ. ຄັນວ່າຊິປະເລ ປະໃຫ້ມັນໄປຫັ້ນໄປນີ້ ມັນກໍບໍ່ມີບ່ອນໄປ ເນາະ. ເຂົາວ່າຄັນເຈົ້າຊິເມືອກໍເມືອຢູ່ໃສ ບ້ານພີ່ນ້ອງ ຢ້ານວ່າມີຍາດພີ່ນ້ອງ ບໍ່ມີ ມັນ ບໍ່ມີເນາະ ບໍ່ຈັກອີກ ບໍ່ຈັກ ມາແຕ່ນ້ອຍໆໄດ໋ເນາະ. ເອີ ແຕ່ນ້ອຍໆ. ອາໂກຍ ພີ່ນ້ອງເອີຍ ເພາະວ່າຢາກຊ້ຳນີ້ເດ້. ໃສ ຊ້ຳລູກ ມາກັບແມ່ ລູກຊາຍເຈົ້າໂຕນີ້ເນາະ. ສະໝັກອັນນີ້ນີ້. ໂອ້ ສ່ຳນີ້ແຫຼະເນາະ ນີ້ສະໝັກເຈົ້ານີ້ແຫຼະ. ພີ່ນ້ອງເອີຍ ເບິ່ງດູ ແບບຄົນເຕ້ຍໆມັນຫັ້ນ. ຄືມັນໜ້າສົງສານນະເນາະ. ໂອ້ຍ ດີແຫຼະເຈົ້າຍັງເກັບມາລ້ຽງເນາະ. ເຮົາເກັບລ້ຽງນີ້ແຫຼະ ວ່າຊິໄດ້ຢູ່ນຳເຮົາ ກິນຢູ່ຫຍັງກະເບິ່ງນຳກັນນີ້ແຫຼະ ເຮົາກໍບໍ່ມີຫຍັງ. ເຮົາກໍອຶດເດ້ຄູ່ປີຫັ້ນ ນະ ແຕ່ວ່າໄດ້ພໍ່ໃໝ່ນີ້ແຫຼະ ເພິ່ນຊາວໄຮ່ຊາວນາໃນນີ້ ໃຫ້ເພິ່ນອັດນ້ຳອັດຫຍັງ ຈັ່ງວ່າໄດ້ພໍໄດ້ກິນເຂົ້າ. ເຈົ້າ ອໍ ເຈົ້າໄດ້ຜົວໃໝ່. ແມ່ນ. ເຈົ້າກໍໄດ້ຜົວໃໝ່ເນາະ. ໂດຍ. ຄົນບ້ານໃດຜົວເຈົ້າ ຜົວໃໝ່ເຈົ້ານີ້? ຜົວຂ້ອຍຫັ້ນຄົນເມືອງສອງຄອນ. ໂອ້ ມາຢູ່ພີ້ເນາະ. ແມ່ນ. ໂອ້ ແລ້ວກໍເລີຍວ່າອາໄສຢູ່ນຳກັນກັບລາວນີ້ນຳເນາະ. ໂດຍ ໂດຍ. ເນາະ ລາວກໍມາຢູ່ ມາຢູ່ນີ້ແຫຼະ. ໄດ້ຈັກປີແລ້ວມາຢູ່ນຳເຈົ້ານີ້? ປະມານ ໄດ້ແລ້ວໄດ້ ໃຜວ່າປີປາຍຍັງ. ບໍ່ ອັນບ່າວດອນນີ້ນະ. ບ່າວດອນນີ້ກໍໄດ້ຮອດ 10 ປີພຸ້ນແຫຼະ. ຢູ່ນຳເຈົ້ານີ້ 10 ປາຍປີພຸ້ນແຫຼະເນາະ. ມາຢູ່ນຳເຈົ້ານີ້ໃດ໋. ແມ່ນ ຢູ່ນີ້ແຫຼະ. ແຕ່ວ່າຈັກເຮົາຮັກແພງສ່ຳໃດ ແຕ່ວ່າມັນຢູ່ໄດ້ຫັ້ນນະ. ຄັນວ່າແບບເຮົາຄຽດເຮົາຮ້າຍເລີຍ ມັນກໍຢູ່ບໍ່ໄດ້ ຄືວ່າເນາະ. ຄົນພັດຄົນບໍ່ມີພໍ່ບໍ່ມີແມ່ ບໍ່ມີອ້າຍບໍ່ມີນ້ອງ. ເຄີຍຮ້າຍລາວຢູ່ບໍ່ ຫຼືແນວໃດ? ເຮົາກໍບໍ່ໄດ້ຮ້າຍ ແລ້ວຈະມັນຢູ່ໄດ້ ຄືວ່ານະ. ແຕ່ວ່າມັນຈະໄປມັນກໍໄປ. ເມືອງໄທມັນວ່າ ໂອ້ຍ ເອີຍ ເປັນແນວໃດ ເຮົາບໍ່ໄປ ວ່າເຮົາ ລາວຮ້ອງເຈົ້າເອື້ອຍເນາະ. ເອື້ອຍລາວຮ້ອງ. ຄົນບໍ່ມີພີ່ມີນ້ອງ ພີ່ນ້ອງເອີຍ ເນາະ. ເລື່ອງລາວຊີວິດຂອງລາວກະຄືເຫັນນີ້ແຫຼະ ພີ່ນ້ອງເອີຍ. ວ່າຫັ້ນເປັນເຈັບເປັນໄຂ້ກະອາໄສບ້ານໄສເມືອງນີ້ແຫຼະ ພາໄປໂຮງໝໍຢູ່ຊີ້ເນາະ. ໂດຍ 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 ເນາະ. ກໍບໍ່ມີໃຜ ເຮັດໄຮ່ເຮັດນາແບບສ້າງຊາຍຫຍັງກໍພໍໄດ້ຢູ່ ແຕ່ວ່າຢູ່ນຳເຮົານີ້ນະ ຂະຫຍັນເນາະ ລາວກະເນາະ. ແມ່ນ ມັນກໍໄປໃສດອກ. ສົມມຸດວ່າ ອັນ ຜູ້ຢາກຊ່ອຍເພິ່ນນະ ເຮັດເຮືອນເຮັດຊານ ຊິເຮັດແຖວນີ້ໄດ້ບໍ່? ກໍເຮັດເຮືອນອັນພໍໄດ້ຢູ່ປະມານ 4 ຄູນ 5 ຫຍັງປະມານນີ້ ເຮັດອັນພໍໃຫ້ລາວຢູ່ໄດ້ ອັນແບບວ່າເປັນເຮືອນເປັນຂອງລາວເອງຊີ້ນະ. ໂດຍ ກໍໄດ້ຢູ່ ແຕ່ວ່າ ດິນເດ້ສະ ດິນນີ້ ດິນກໍຊິ ຊິແບ່ງໃຫ້ນະ ຫຼືວ່າຊິໃຫ້ຊື້ບໍ່ ຫຼືແນວໃດ? ກໍສຸດແລ້ວແຕ່ພວກນ້ອງ ສົມມຸດນະ ແຕ່ວ່າເຮົາກໍບໍ່ມີງົບດອກ ເຮົາກໍເວົ້າຄ່າວໆໄປນະ. ຄັນວ່າພວກນ້ອງວ່າຊິໄປໃຫ້ມັນຢູ່ບ່ອນນັ້ນບ່ອນນີ້ ມັນກໍວ່າຊິຢູ່ນີ້ ມັນວ່າ. ເອີ ສົມມຸດວ່າ ເຄີຍຢູ່ນີ້ແຫຼະ. ເອີ ວ່າຫາຢູ່ຫາກິນແບບທ້ອງຖິ່ນບ່ອນນີ້ນະ ມັນເຄີຍໄປນະ. ຄັນວ່າເພິ່ນໃຫ້ໄປຢູ່ບ່ອນອື່ນກໍບໍ່ຢາກປານໃດ ເພິ່ນວ່າ. ຕົວຄົນດຽວເນາະ ແນວນັ້ນ. ເອີ ຕໍ່ຄົນດຽວ. ເຂົາວ່າເຮັດກໍເຮັດນຳ ກະຕ໊ອບລາວຫັ້ນແມ່ນບໍ່? ໂດຍ ກໍໄດ້ຫັ້ນແຫຼະ. ເອີ ເນາະ ໄດ້ ໄດ້ຊະ ພໍໄດ້ເຮັດຢູ່ເຮັດກິນ. ແຕ່ວ່າດິນນະ ອັນ ໃຫ້ເພິ່ນນະ ຫຼືວ່າລາວມີດິນເອງບໍ່ ຫຼືແນວໃດ? ບໍ່ ລາວບໍ່ມີ. ແຕ່ວ່າເຈົ້າຊິໃຫ້ບໍ່ ສົມມຸດດິນນະ? ຄັນວ່າເພິ່ນວ່າ ມັນວ່າຊິຢູ່ນີ້ກໍ ຊິໃຫ້ຢູ່ບໍ່ ໃຫ້ເພິ່ນປູກເຮືອນນະ? ຢູ່ນະຫັ້ນ ດິນໃດ? ແຕ່ວ່າສົມມຸດວ່າດິນນີ້ເຈົ້າໃຫ້ ເຈົ້າກໍເອົານາຍບ້ານມາເຊັນເລີຍວ່າເຈົ້າໃຫ້ລາວ ພໍໄດ້ຢູ່ໃນບ່ອນດິນຫັ້ນນະ ໄດ້ບໍ່? ສົມມຸດນະ. ໂດຍ. ເອີ ກໍຕ້ອງເອົານາຍບ້ານມາເຊັນ. ຖາມລູກຢູ່ ແຕ່ວ່າດິນນີ້ມັນສ່ວນຮ່ວມລູກຫັ້ນນະ. ແມ່ນ ແຕ່ກໍຕ້ອງ ເຈົ້າກໍຕ້ອງຕັດສິນໃຈໃຫ້ມັນເດັດຂາດເລີຍເດີ. ຖ້າສົມມຸດວ່າເຮັດເຮືອນໄປນີ້ ສົມມຸດວ່າມີງົບເຮັດເຮືອນຫັ້ນນະ ຊຸມເຮົາກໍບໍ່ຢາກໃຫ້ໄປມ້າງໄດ໋ເຮືອນໂຕນັ້ນ. ຖ້າເຮັດກໍຄືເຮັດໃນດິນໂຕນັ້ນ ຖ້າເຈົ້າຊິໃຫ້ເຈົ້າກໍເຊັນໃຫ້ເຮົາ ລາວກໍຢູ່ນຳເຈົ້າຕັ້ງອັນ 10 ກວ່າປີແຫຼະ. ແຕ່ວ່າໂຕນີ້ຂຶ້ນກັບຂ້ອຍ ແຕ່ວ່າຂ້ອຍກໍຍັງຊິຖາມລູກຢູ່. ເອີ ເຈົ້າກໍ ມີຄຳຕອບໂຕນີ້ ແມ່ນ ຖາມຄວາມຄິດເຫັນລູກເບິ່ງເດີ. ເພາະວ່າຊຸມເຮົາກໍບໍ່ໄດ້ມີງົບມີຫຍັງດອກເດີ. ແມ່ນ ບໍ່ມີຜູ້ຊິຊ່ວຍດອກ ມີແຕ່ວ່າເຮົາກໍເຫັນຄວາມຕັ້ງໃຈຂອງລາວ ທີ່ວ່າລາວບໍ່ມີບ່ອນຢູ່ເນາະ. ລາວເປັນລູກກຳພ້າເນາະ ກໍມີແຕ່ວ່າໃຫ້ເຈົ້າໄປສຶກສາ ແລ້ວກໍຖາມລູກຖາມເຕົ້າລາຍລະອຽດເນາະ. ຖ້າວ່າເຈົ້າວ່າ ໂອ້ຍ ດິນນັ້ນນີ້ກະສາມາດໃຫ້ລາວປຸກອັນກະຕ໊ອບໄດ້ ຫຼືວ່າປຸກບ່ອນຢູ່ໄດ້ ຊຸມເຮົາກະຊິມາຄ່ອຍມາຖ່າຍຫາຂໍຄວາມຊ່ວຍເຫຼືອໄປນີ້ແຫຼະເນາະ. ຜູ້ໃຫຍ່ເພິ່ນກໍຍັງບໍ່ໄດ້ອັນຕອບຄຳຖາມ ອັນຍື່ນຄວາມຊ່ວຍເຫຼືອມາເນາະ ເພາະວ່າເວລາກໍຫາເຂົ້າມາເປັນມື້ແລກເນາະ ຄລິບທີສອງ ພີ່ນ້ອງເອີຍເນາະ. ກະເຮົາມາເຫັນເລື່ອງລາວກໍຢາກຊ່ອຍລາວຫັ້ນແຫຼະເນາະ ກໍອີດູສົງສານລາວ. ມື້ນີ້ກໍຊື້ມຸ້ງມາໃຫ້ລາວ ມື້ວານນີ້ກໍຊື້ປາກະປ໋ອງກັບອັນ ໂດຍ ຂອບໃຈ ໄຂ່ຫຼາຍ ມາຝາກລາວເດີ. ໂດຍ ອັນນີ້ກໍເອົາເນາະ ເອົາເຄື່ອງເພິ່ນນະມາໃຫ້ຫັ້ນແຫຼະ ມາ ເພິ່ນໄປຫ້ອຍມ້ຽນອາຫານແຫຼະ ເຂົາວ່າ ໂອ້ຍ ລູກເອີຍ ວ່າຊິເຮັດໄດ້ ກໍຄືວ່າ ຄັນວ່າ ເຂົາ ໂດຍ ມັນ ບໍ່ຫົວບໍ່ຫຍັງ ຍັງວ່າໄຄໄດ້ມີບ່ອນເອົາມ້ຽນຫັ້ນນະ ໜຶ້ງເຂົ້າໜຶ້ງນ້ຳກໍ ກໍມີແຕ່ວ່າ ຊຸມເຮົາຊິໃຫ້ເພິ່ນມາຢູ່ໃນຫັ້ນແຫຼະ ແຕ່ວ່າເຮັດກິນເອງຫັ້ນ ດັງຟືນດັງໄຟຫຍັງເດີ ໄປຢູ່ຫັ້ນເລີຍແຫຼະເດີ ຢູ່ ຄັນວ່າມັນຊົ່ວຄາວ ບໍ່ຫົວບໍ່ຫຍັງກໍ ກໍຄືຢູ່ໃນຫັ້ນກໍໄດ້ ຄືນັ້ນແຫຼະ ຄືຖຽງເຈົ້າແຫຼະ ກໍນ້ອຍໆ ນອນກັນເປັນ 10 ກວ່າຄົນແມ່ນບໍ່? ແມ່ນ ແມ່ນໝົດແຫຼະ ນອນບ່ອນດຽວ ອັນນັ້ນກໍລູກສາວເບິດເນາະ ສອງຄົນນີ້ ຫັ້ນ ນອນກັບຜູ້ຍ່າຜູ້ຍິງແດ່ເນາະ ຜູ້ຊາຍເນາະ ມັນກໍບໍ່ຄ່ອຍດີປານໃດແຫຼະເນາະ. ໂດຍ ແມ່ນ ແລ້ວກໍ ນັ້ນແຫຼະ ອີຫຍັງຫຼາຍຢ່າງນະພີ່ນ້ອງ ໃຫ້ເພິ່ນຄິດເຫັນນຳແດ່ ຄັບ ໃຫ້ເພິ່ນຊ່ວຍ ນີ້ແຫຼະ ກໍແລ້ວແຕ່ບຸນວາສະໜາຂອງເພິ່ນເດີ ໂດຍ ຖ້າຜູ້ໃຫຍ່ຄົນໃດທີ່ວ່າເພິ່ນຢາກຊ່ອຍ ຫຼືວ່າເພິ່ນບໍ່ຊ່ອຍກໍບໍ່ເປັນຫຍັງພີ່ນ້ອງເອີຍເນາະ ໂດຍ ກໍຊ່ອຍກັນນັ້ນ ກົດໄລກົດແຊພີ່ນ້ອງເອີຍ ເພື່ອໄດ້ພໍ້ພົບຜູ້ໃຈບຸນເນາະ ທີ່ຢາກສົມທົບໃນເລື່ອງການຊ່ອຍທາງໄອດອນເພິ່ນເນາະ ທາງວາລາກໍເຂົ້າມາເປັນເທື່ອແລກເນາະ ກໍມາເຫັນເພິ່ນຂະຫຍັນຢູ່ໄດ໋ເນາະ ໂດຍ ດຸບໍ່ລາວນີ້ ກໍດຸນັ້ນແຫຼະ ເດ້ພີ່ນ້ອງເອີຍ ເອົ້າ ພີ່ນ້ອງ ໄປ ໄປເບິ່ງທາງໄອດອນ ໂດຍ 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 ປາດ ພີ່ນ້ອງເອີຍນີ້ ດຸຂະໜາດເນາະ ເພິ່ນກໍຄາດນາພີ່ນ້ອງເອີຍ. ພີ່ນ້ອງເອີຍ ຄືວ່າໄຮ່ນາເພິ່ນກໍບໍ່ຄ່ອຍໃຫຍ່ເນາະ ພໍ່ເນາະ ເພິ່ນເຮັດນ້ອຍໆ ນ້ອຍໆ ເນາະ. ຄືວ່າໄອດອນນີ້ລາວກໍສຸດຍອດຄວາມດຸເນາະ ຕື່ນແຕ່ເດິກແລ້ວ ຟັງເວົ້ານີ້ພີ່ນ້ອງເອີຍ. ອັນໄຮ່ນາມັນບໍ່ສະເໝີກໍເປັນອັນນີ້ແຫຼະ. ໂດຍ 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 ຄືວ່າທາງແມ່ເພິ່ນກໍໄດ້ແຟນໃໝ່ເນາະ ມາຢູ່ເຮັດໄຮ່ເຮັດນາ. ນີ້ພີ່ນ້ອງ ຕົກລົງແລ້ວກໍລາວເປັນເລີຍແບບນັ້ນ. ເອັນອີ່ຫຍັງວະ ແບບວ່າມັນເວລາຕົກເປແຫຼະ ຖ້າເຮົາບໍ່ໄປສັກຢາສັກຫຍັງ ແບບກ່ຽວກັບຕັບກັບບີນະ ແມ່ນ ເຄື່ອງໃນເປັນທົ່ວທີບທົ່ວແດນນະ. ໂອ້ ນັ້ນແຫຼະ ຕັບແຕກເພິ່ນເອີ້ນ ອີ່ຫຼີ. ໄປສັກຢາ ເພິ່ນໄປສັກຢາ ເພິ່ນກໍເວົ້າວ່າ ສະແດງວ່າເຮົາໂອນເປຕ້ອງລະວັງ ເພິ່ນບໍ່ໄດ້ບອກວ່າສັກຢາຜ່ານະ ເພິ່ນບອກວ່າເຈັບ ໄປສັກຢາເຈັບເອັນເຈັບເສັ້ນ ເພິ່ນບອກນະ. ໂອ້ຍ ເຂົາວ່າ ເຫັນຫຼາຍຄົນຢູ່ລາວ ແມ່ນ ເຂົາເອີ້ນວ່າກະແທກ ເຫັນບໍ່ ລົດລົ້ມນີ້ ຖ້າບໍ່ສັກຢາຜ່າເລືອດນີ້ ອັນຕະລາຍເຖິງແກ່ຊີວິດເລີຍໃດເນາະ. ແຕ່ລາວມາຢູ່ນຳຂ້ອຍ ລາວກໍບໍ່ເຄີຍເຈັບເຄີຍໂຊໃດ ລາວກໍເປັນເທື່ອດຽວ ແລ້ວກໍໄປເລີຍ. ຜົວແທ້ ຜົວຄົນແລກເລີຍບໍ່? ແມ່ນ ລູກ ໂອ້ ແລ້ວກໍຜູ້ນີ້ຍັງບໍ່ທັນ ບໍ່ໄດ້ລູກຄົນນະ. ໂອ້ ກະເຈົ້າກະອັນນັ້ນແລ້ວກະດີແລ້ວ ບໍ່ເອົາຜົວເພີ່ມ ກະພໍດີແບບຄ້າຍໆວ່າລູກເຮົາກໍຫຼາຍແລ້ວນະ ເຮົາມາເພີ່ມອີກກໍເປັນພາລະແລ້ວເນາະ. ເຈົ້າອາຍຸເທົ່າໃດແລ້ວຊະ? 40 ກວ່າ 50 ປາຍ. ໂອ້ ມັນກໍເບິດແລ້ວເນາະ ເບິດຍອດແລ້ວພີ່ນ້ອງເອີຍເນາະ. ກໍມີແຕ່ວ່າຢູ່ກັນແບບຮັກແພງກັນເນາະ. ແມ່ນ ຫຼານກໍຫຶໆຢູ່ພີ່ນ້ອງ. ຫຼານນີ້ລູກຂອງຜູ້ນີ້ເນາະ? ລູກຂອງຜູ້ນີ້ ລູກຫຼານ. ໂອ້ ໂດຍ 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 ໂດຍ. ເອົາ ບັດຜົວເພິ່ນໄປໃສຊະ? ຜົວຢູ່ໄທ. ມາແຕ່ໄທໄດ້ນີ້ ແມ່ຫັ້ນໂທໃຫ້ມາດຳນາ. ໂອ້ ມາແຕ່ໄທ. ໄປແລ້ວ ແລ້ວກໍໄປເນາະ. ລ້ຽງລູກສອງຄົນນີ້ ລ້ຽງຫຼານສອງຄົນ ລ້ຽງຫຼານສອງຄົນ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ຕັດພາບມາຢູ່ທາງໄອດອນ ພີ່ນ້ອງເອີຍ ພຸ້ນ. ໂທ້ ລຸຍເປັນລຸຍ ບໍ່ແຂງ ອ່ອນ ດຳໄວຢູ່. ຍາມກ່ຽວນີ້ກະໄອດອນແລ້ວຈັດການເນາະ. ປາໂທ້ ສະແດງວ່າເພິ່ນນີ້ແຫຼະ ໄດ້ວຽກນຳເພິ່ນນີ້ແຫຼະເນາະ. ແມ່ນ. ພີ່ນ້ອງເອີຍ ພີ່ນ້ອງເອີຍ ທາງອ້າຍດອນເພິ່ນກະແລ້ວແຫຼະເນາະ. ໂດຍ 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 ສະບາຍດີ ສອງສາມເທື່ອເພິ່ນມາລະຍາດດີພີ່ນ້ອງ. ໂດຍ ກໍຖືວ່າເມື່ອຍຢູ່ບໍ່ເຮັດວຽກເນາະ? ເມື່ອຍ ເມື່ອຍເນາະ ຈົນເຫື່ອແຕກເຫື່ອແຕນພີ່ນ້ອງເອີຍ ຜູ້ເຕັມໜ້າເຕັມຕາເນາະ. ມື້ວານນີ້ກະລົ້ມຕະຫຼອດເລີຍລົດໄຖ. ອໍ ພີ່ນ້ອງເອີຍເນາະ ສູ້ໆເດີ. ໂດຍ ຈັ່ງໃດກໍໄດ້ ເຮົາກໍທຳຊ່ອຍເພິ່ນຫັ້ນແຫຼະເຕັມທີ່ເນາະ. ໂດຍ ແຕ່ວ່າຈັ່ງໃດກໍສູ້ຕໍ່ໄປເນາະ. ໂດຍ ເຮົາອຶດອັດໃຈຈັ່ງໃດກໍສູ້ໄປກ່ອນເດີ ທົນໄປກ່ອນເດີ. ແຕ່ວ່າໃຫ້ເຈົ້າຫາມານອນຢູ່ນີ້ ເພາະວ່າເຮົາຫາມີມຸ້ງມີຫຍັງມາໃຫ້ແຫຼະ. ນັ່ງເນາະ ເຮັດຢູ່ເຮັດກິນຢູ່ນີ້ເດີ. ໂດຍ ເປັນຂອງເຈົ້າເອງນັ້ນແຫຼະ. ໂດຍ ເພາະວ່າອັນນັ້ນກໍໄດ້ເນາະ. ພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ ຄົນເຮົາເປັນລູກກຳພ້າໜ້າກຳພອຍ ບໍ່ມີຜູ້ຢູ່ອາໄສ ກໍອັນນີ້ກໍມາອາໄສເຂົາຢູ່ເນາະ. ອາໄສຢູ່ກໍເກງໃຈເພິ່ນ ຈັກຊິເຮັດຈັ່ງໃດພີ່ນ້ອງເອີຍເນາະ. ເພິ່ນກໍມີລູກມີເຕົ້າຫຼາຍ ຖຽງກັນຖຽງນ້ອຍໆເນາະ. ໂດຍ ແຍ່ກັນນອນ. ໂອ້ຍ ພີ່ນ້ອງເອີຍ ລຳບາກ ກໍມີແຕ່ວ່າສູ້ຕໍ່ໄປເດີ. ເຂົາວ່າຜູ້ໃດພີ່ນ້ອງເອີຍ ຖ້າໄດ້ເຫັນຄລິບນີ້ແລ້ວເນາະ ຫຼືວ່າຢາກສົມທົບເນາະ ຊ່ວຍເຫຼືອເພິ່ນເປັນເຂົ້າປາອາຫານບໍ່ ຫຼືວ່າເປັນອີ່ຫຍັງເລັກໆນ້ອຍໆ ເປັນໄມ້ເປັນຕອກ ພໍໄດ້ເຮັດກະຕ໊ອບໃຫ້ເພິ່ນ ກະຍິນດີພີ່ນ້ອງເອີຍ ວ່າລະຍິນດີເປັນສະພານບຸນໃຫ້ເດີ. ເອົາ ສູ້ໆຕໍ່ໄປເນາະ. ໂດຍ ກະຊິໃຫ້ເຈົ້າໄປດຳນາຕໍ່ເນາະ ແລ້ວລະໄປເອົາກ້າມາດຳນາໄປ. ຄືຊິດຳເກັ່ງຂະໜາດເນາະເດ້. ເອົາມາໄປພີ່ນ້ອງເອີຍ ເພິ່ນກໍຊິດຳນາຕໍ່ຫຼັງຈາກ ດຳນາໄວຫຼືບໍ່ໄວ ເນາະ ດຳນາໄວບໍ່? ໃຫ້ເພິ່ນເບິ່ງກ່ອນ ໃຫ້ ເອົາໄປເບິ່ງ ໄປເບິ່ງອາດອນດຳນາພີ່ນ້ອງເອີຍ. ປູ້ ອັນນີ້ຄືລູກຫຼານບໍ່ນີ້ຫະ? ໂອ້ ຈະພໍແລ້ວ ບໍ່ມີຮອດບ່ອນຢູ່ບ່ອນນອນເນາະ. ໂອ້ ບໍ່ມີລູກມີເມຍ. ສະບາຍດີເດີ ສະບາຍດີ. ໂດຍ ໂດຍ ເອົາ ໂອ້ ລູກເນາະ ຖ້າອັນນັ້ນນະ ເບິ່ງ ຖ້າຫຍັງເຮັດຄືຕູດລິງນີ້ ເບິ່ງດູ. ໂອ້ ພີ່ນ້ອງເອີຍ ເອົາ ດຳ ດຳ ອ້າຍດອນ ດຳ. ໂອ້ ພີ່ນ້ອງ ກົກແລກ ກົກສອງ ໂອ້ ໄວເນາະ ດຳໄວຂະໜາດ. ອ້າຍແກ້ວ ອ້າຍແກ້ວ ມາຊ່ອຍເພິ່ນແດ່ຈັກບາດໜຶ່ງ ຢາກເບິ່ງສີມືການດຳນາຂອງອ້າຍແກ້ວ. ໄປແຂ່ງກັນເບິ່ງດູ ໃຜຊິແລ້ວກ່ອນກັນນີ້. ພີ່ນ້ອງເອີຍ ແມ່ນຫຍັງຫັ້ນນະ? ເປັນຈັ່ງໃດອ້າຍແກ້ວ ຊິສູ້ລາວໄດ້ບໍ່? ອ້າຍດອນເຮັດແລ້ວພຸ້ນ. ເຈົ້າ ຄືວ່າແຫຼະ ຄົນບໍ່ເຄີຍມີນາເນາະ ຄົນບໍ່ເຄີຍມີນາກັບຄົນນັ້ນ ຄົນນັ້ນກໍບໍ່ມີນາຄືກັນແຫຼະ ແຕ່ວ່າອາໄສຢູ່ນຳເພິ່ນ. ເອົາ ເອີ ແຂ່ງກັນເບິ່ງດູ ໃຜຊິແລ້ວ. ໂອ້ ເປັນຢູ່ອ້າຍແກ້ວກັນເນາະ ໃຊ້ໄດ້ ໃຊ້ໄດ້. ເກັ່ງ ເກັ່ງ ເກັ່ງ. ເອົາ ພີ່ນ້ອງເອີຍ ເພິ່ນກໍຊິຊ່ອຍກັນດຳໄຮ່ດຳນາແຫຼະບາດນີ້ເນາະ. ທາງອ້າຍແກ້ວອ້າຍດອນກໍຊ່ອຍກັນດຳ ພີ່ນ້ອງເອີຍ ບາດນີ້ເນາະ. ນີ້ ບ່າວພອນກໍລົງທຶນເລີຍນະ ບ່າວພອນ. ຊິຂຶ້ນວ່າຊິລົງໄປດຳນະ ນະ ບໍ່ແມ່ນບໍ່ຊະ? ໂອ້ ຄິດວ່າຊິລົງໄປດຳນາພີ່ນ້ອງ. ເອົາ ພີ່ນ້ອງເອີຍ ເບິ່ງໄປເລື້ອຍໆ. ເອົາ ພີ່ນ້ອງເອີຍ ບ່າວພອນກໍເຕັມທີ່ກັບງານນີ້ ລົງໄປດຳນາຊ່ອຍເພິ່ນອີກ. ຄັນແມ່ນມີຜູ້ສາວນີ້ແຮງມ່ວນເນາະ ບ່າວພອນ. ລັດເອົາໂລດເຈົ້າ ລັດຫັ້ນແຫຼະ. ຫຼັງຈາກນັ້ນບ່າວພອນກໍນຳພີ່ນ້ອງ ໂອ້ ໄວພໍແລ້ວເນາະ. ໂອ້ ອາຊີບເກົ່ານະ ພໍສ່ຳກັບດຽວກັບເຮົາເລີຍພີ່ນ້ອງເອີຍ. ມັນບໍ່ມີໃຜຈັບກ້ອງໃຫ້ ກໍເລີຍບໍ່ໄດ້ລົງໄປຊ່ອຍເພິ່ນ. ຂໍໂທດຂໍອະໄພພີ່ນ້ອງເອີຍເນາະ. ອ້າຍແກ້ວກໍມີປະໂຫຍດໄດ໋ ມື້ນີ້ມາຊ່ອຍວຽກເພິ່ນເນາະ. ເອົາ ພີ່ນ້ອງເອີຍ ຊ່ອຍເອົາລົດໄຖຂຶ້ນ ແລ້ວມາຊ່ອຍວຽກນຳອີກບາດນີ້ ດຸແຮງ. ສະແດງວ່າອ້າຍແກ້ວມາຊ່ອຍໄດ້ທັນທີເນາະ ລົ້ມຮອດສອງເທື່ອເນາະ. ເອົາ ພີ່ນ້ອງເອີຍ ພໍດີພຸ້ນແຫຼະ ຕອນແລງພຸ້ນແຫຼະ ເຮົາຈັ່ງຊິໄດ້ກັບມາໃໝ່ອີກທີໜຶ່ງເດີ. ກະຊິມາເບິ່ງໃນເຮືອນໃນຊານເພິ່ນຫັ້ນແຫຼະ. ຮະ ຊິກິນແກງໜໍ່ໄມ້? ໃຜຊິໄປຫາອ້າຍດອນບໍ່? ບໍ່ ມື້ໃດເພິ່ນຊິມາລະກະ ຈະເອົາຜູ້ສາວມາດຳນາລະຊິ. ເອົ້າ ພີ່ນ້ອງເອີຍ ທາງບ່າວພອນເພິ່ນກະຊິແລ້ວລະ ໄວຂະໜາດ ທັງສາມໜຸ່ມເພິ່ນ. ແຕ່ກ່ອນເຂົາມີສາມໜຸ່ມ F4 ອັນນີ້. ໄວເນາະ ອ້າຍແກ້ວກໍໄວ ດອນກໍໄວ ບ່າວພອນກໍສຸດຍອດ ພີ່ນ້ອງເອີຍ. ຜູ້ ເອົາ ຊິໃຫ້ທາງອ້າຍດອນເພິ່ນເອົາຂອງຝາກກ່ອນເນາະ. ວ່າຫັ້ນນະ ກຳລັງຈະກັບເນາະ ລືມຂອງຝາກ. ເອົາ ມາເອົາຂອງຝາກກ່ອນເດີ ຂອງຝາກຂອງຕ້ອນເຈົ້າມື້ນີ້. ເອົາ ມາເອົາມຸ້ງກ່ອນ. ເອົາ ພີ່ນ້ອງເອີຍ ກະຊິໄດ້ມອບອັນທັງມຸ້ງໃຫ້ທາງອັນອ້າຍດອນເພິ່ນ ພີ່ນ້ອງເອີຍ. ວ່າຫັ້ນເນາະ ວ່າແຕ່ສຳພາດເພິ່ນຢູ່ທົ່ງນາພຸ້ນ ລົງໄປດຳໄຮ່ດຳນາ ກໍເລີຍບໍ່ໄດ້ທັນມອບໃຫ້ເພິ່ນ. ເນາະ. ປາໂທ້ ໂອ້ ໄຂ່ປາກະປ໋ອງເພິ່ນ ພີ່ນ້ອງເອີຍ ກະແບ່ງເຂົາກິນນຳແດ່ເດີ ພວກນັ້ນເດີ ທີ່ວ່າລາຊື້ມາມື້ວານນີ້. ມະເຂືອ ມະເຂືອເນາະ ມີມຸ້ງແລ້ວບາດນີ້ເດີ ຍຸງກໍບໍ່ກິນແລ້ວເດີ. ໂດຍ ໂດຍ. ຍຸງກໍບໍ່ກິນແລ້ວບາດນີ້ເນາະ. ເອົ້າ ພີ່ນ້ອງເອີຍ ຫຼັງຈາກທີ່ວ່າເພິ່ນເຮັດໄຮ່ໄຖນາຫຍັງແລ້ວແຫຼະເນາະ ໂດຍ ກໍບໍ່ທັນແລ້ວຫັ້ນແຫຼະ ແຕ່ວ່າດຳໄຮ່ນັ້ນລະມັນແລ້ວ ແລ້ວກໍເລີຍ ອັນ ມາຮັບເອົາເຂົ້າຂອງກ່ອນເນາະ. ໂດຍ. ເວລາກໍຈະໄດ້ມອບມຸ້ງໃຫ້ທາງອ້າຍດອນເພິ່ນເດີ. ສະບາຍດີ. ໂດຍ ສະບາຍດີ. ເອົາ ອັນນີ້ກໍຄືມຸ້ງນີ້ກາງເອົາເດີ. ໂດຍ. ນອນໃນນີ້ແຫຼະ ແຕ່ວ່າເວລາຝົນຕົກແຮງໆຫຼາຍກໍ ຄັນມັນບໍ່ໄຫວກໍໄປຊົນໃນຖຽງເຂົາຫັ້ນແຫຼະ. ໂດຍ. ຊົນໃນຕະລ່າງໃນຫຍັງຫັ້ນເນາະ. ໂດຍ. ວ່ານີ້ຄືເຫັນແຕ່ມີແຕ່ລູກແຕ່ຫຼານເພິ່ນ ມັນເຕັມກັນໃນຖຽງນັ້ນກັນເນາະ. ໂດຍ. ໜ້ານີ້ເຂົາຊິມານອນໄຮ່ນອນນາ ເຂົາບໍ່ໄດ້ຄ່ອຍເມືອບ້ານເນາະ ມາຢູ່ໄຮ່ຢູ່ນາເນາະ. ໂດຍ. ມາລ້ຽງງົວລ້ຽງຄວາຍເນາະ. ໂດຍ. ອັນນີ້ລູກຂອງອັນນັ້ນ ອັນນັ້ນບໍ່ ແມ່ຜູ້ນັ້ນແຫຼະເນາະ. ແມ່ນໆ. ເດັກນ້ອຍກໍຫຼາຍໃນທົ່ງໃນຖຽງ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ຫຼັງຈາກທີ່ແນວນັ້ນກໍຊິບອກເພິ່ນ ທາງອັນອ້າຍດອນເພິ່ນກໍກາງມຸ້ງກາງຫຍັງເດີ ເປັນຫ່ວງເດີ. ໂດຍ. ຈະເປັນໄຂ້ເປັນອັນນັ້ນມາ ມັນກະບໍ່ໄຫວເດ້ເນາະ. ໂດຍ. ນີ້ລາວວ່າເປັນເຈັບເປັນໂຊກະຊາວບ້ານ ອາໄສຊາວບ້ານເນາະ. ໂດຍ. ອັນນີ້ຄືກັນແຫຼະ ເຮົາ ຖ້າເກີດວ່າ ໂດຍ ອາໄສເພິ່ນບ່ອຍໆຫຼາຍກໍບໍ່ຄ່ອຍດີປານໃດເນາະ. ໂດຍ. ເປັນເຈັບເປັນໂຊເນາະ. ເອົ້າ ພີ່ນ້ອງເອີຍ ກໍມີແຕ່ວ່າຊິໃຫ້ທາງອ້າຍດອນເພິ່ນ ອັນ ກາງມຸ້ງ ເວລານອນກະລະມັດລະວັງຍຸງຫັ້ນແຫຼະ ສຳຄັນທີ່ສຸດເດີ. ໂດຍ. ເພາະວ່າຢູ່ເຮືອນເຂົາກໍບໍ່ມີມຸ້ງ ວ່າຈະນອນຢູ່ພຸ້ນກໍໄດ້. ໂດຍ ໂດຍ. ບໍ່ມີນະ. ບໍ່ມີ. ເອົ້າ ຕໍ່ໄປກໍຊິໃຫ້ທາງອັນອ້າຍດອນເດີ. ໂດຍ. ຂອບບຸນຂອບຄຸນເດີ ທາງແມ່ທ່ອນແກ້ວ ອັນນີ້ກໍເປັນເງິນຂອງແມ່ທ່ອນແກ້ວເດີ. ໂດຍ. ເພິ່ນຊື້ໃຫ້ 55 ເດີ. ຂອບບຸນຂອບຄຸນແມ່ທ່ອນແກ້ວ. ໂດຍ ໂດຍ ເອົາ ຊື້ມຸ້ງໃຫ້. ໂດຍ. ໃຫ້ມີກຳລັງໃຈຫຼາຍ ໃຫ້ມີສຸຂະພາບແຂງແຮງ. ໂດຍ. ອາຍຸໝັ້ນຂວັນຍືນ. ໂດຍ ໂດຍ. ຄວາມເຈັບຢ່າໄດ້ເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ສາທຸ ສາທຸ. ສະບາຍດີ. ໂດຍ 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 ເອົາ ໂດຍ ເອົາ ດູແລເຈົ້າຂອງເດີ ຄືເວົ້າຫັ້ນແຫຼະເນາະ. ໂດຍ ໂດຍ. ເອົາ ໂອເຄ ສູ້ໆເດີ. ໂດຍ. ເອົາ ວາລາກໍຊິໄດ້ເດີນທາງກັບກ່ອນ ພີ່ນ້ອງເອີຍ. ໂດຍ. ອັນ ຈັກໜ້ອຍຊິໄດ້ເຂົ້າມາຫາເພິ່ນໃໝ່ອີກທີໜຶ່ງເນາະ. ໂດຍ. ກໍບໍ່ໄດ້ກັບໄປໃສດອກ ເຮົາກໍຍັງຢູ່ໃນແຖວເຮືອນອ້າຍແກ້ວນີ້ແຫຼະ ພີ່ນ້ອງເອີຍ. ໂດຍ. ກໍໄປໆມາໆເນາະ ເພິ່ນກໍບໍ່ໄດ້ໄກ ປະມານ 2 ກິໂລເນາະ ມາຫາເຈົ້າເນາະ. ໂດຍ ໂດຍ. ເອົາ ເຮົາກໍຊິແວະໄປແວະມາຢູ່ນີ້ເນາະ. ໂດຍ. ເອົາ ໂອເຄ ໂດຍ ລະກໍຊິໄດ້ກັບກ່ອນ ພໍ ພໍ້ກັນໃໝ່ອີກຄລິບໜ້າວ່າຊິເປັນຈັ່ງໃດ ກ່ຽວກັບເລື່ອງລາວຊີວິດຂອງອັນທາງອ້າຍດອນເພິ່ນເນາະ. ໂດຍ. ສູ້ໆຕໍ່ໄປເດີ. ໂດຍ ໂດຍ. ເອົາ ສູ້ໆ ເອົາ ພີ່ນ້ອງເອີຍ ບາຍບາຍ ຂໍກ່າວຄຳວ່າສະບາຍດີເດີ. ສະບາຍດີ. ສະບາຍດີ ບາຍບາຍ ພີ່ນ້ອງເອີຍ.